ພີ່ນ້ອງເອີຍ ເພິ່ນເທພື້ນແລ້ວບາດນີ້ ງາມແລ້ວ. ຖືວ່າກວ້າງເລີຍພີ່ນ້ອງ ຍາວອີກ ຍາວຢູ່ ກະຊິຕົກຢູ່ 3 ແມັດພຸ້ນບໍ່ຈັກ. ຍາວ 3 ແມັດ ກວ້າງ 2 ແມັດ ກະປະ ສ່ຳຊິຢູ່ ສ່ຳຊິໃຊ້. ໂດຍ ສະບາຍດີເດີພີ່ນ້ອງເດີ ຫາກະຊິໜຶ້ງເຂົ້າພີ່ນ້ອງເອີຍ ຫາກະຄ້າງໝໍ້ ເພາະວ່າມາແຕ່ນະ ມາແຕ່ຫາຢູ່ຫາກິນມື້ນີ້ນະ ໄດ້ເວລາໄປຫາຢູ່ຫາກິນວ່າງ ກະເລີຍສາຍໆແດ່ ມາໜຶ້ງເຂົ້າ ຫາກະມາ ພາກັນເຮັດກິນຢູ່ພີ້ແຫຼະ ໜຶ້ງເຂົ້າກິນເລີຍ ໝ້າເຂົ້າໄວ້ມື້ຄືນນີ້ກະໄດ້. ໃຫ້ນ້ອງລາຕີຈັບກ້ອງໃຫ້ມື້ນີ້. ສະບາຍດີເດີພີ່ນ້ອງ ມື້ນີ້ເພິ່ນໜຶ້ງເຂົ້າເນາະ ມື້ນີ້ເນາະ. ຫາເຂົ້າກ່ອນ ໃຫ້ເຄັກໜຶ້ງເຂົ້າມື້ນີ້. ໂອ້ ຫາເຂົ້າເດີ ໄດ້ນະ ໝ້າເຂົ້າໄວ້. ເພິ່ນເຮັດວຽກທາງໜ້າກັນເນາະ ໄດ້ຍິນສຽງເພິ່ນປັ້ນປູນແດ່ເດີພີ່ນ້ອງ. ລ້າງໝໍ້ເລີຍ. ມີສຽງກອງໆກຽງໆນະ ເພິ່ນເຮັດເຮືອນຫັ້ນ. ມື້ນີ້ນັ້ນໃຫ້ເພິ່ນໜຶ້ງເຂົ້າພີ່ນ້ອງ ເພິ່ນກະໜຶ້ງເນາະ. ເພິ່ນເຮັດວຽກເນາະ ທາງນີ້ກະ ອັນນີ້ແຮ່ຊາຍພີ່ນ້ອງເອີຍເນາະ ກະຍັງບໍ່ທັນແລ້ວ ກະຊິແບບປະມານນີ້ແດ່ເດີເນາະ ຢາກຮົກໆແດ່ໜ້ອຍໜຶ່ງ ຍັງບໍ່ທັນເສັດສົມບູນ ກະຊິຮົກໆປະມານນີ້ແຫຼະ. ເຄື່ອງມືເພິ່ນແຕ່ລະຢ່າງກະ ລໍ້ຫຍັງເພິ່ນຫັ້ນແຫຼະເນາະ ເຮັດວຽກ. ປ້າ ເພິ່ນເທພື້ນວານນີ້ ບໍ່ແມ່ນມີແນວຢຽບບໍ່ນີ້ ຄືບໍ່ພຽງເດ້ ບໍ່ແມ່ນເນາະ. ເອີ ລ້າງກ່ອນເດີ ແປັບໜຶ່ງ ລ້າງກ່ອນເດີ. ຊິໄປເອົານ້ຳກິນໄດ້ລ້າງ ເພາະວ່ານ້ຳມັນທັນໄດ້ໄດ ແຕ່ກໍເພື່ອມັນ ເພື່ອຂີ້ຝຸ່ນຂີ້ນອນ ນ້ຳໃນນີ້ເພິ່ນໃຊ້ນັ້ນຂູດແລ້ວວານນີ້ ນ້ຳມັນບໍ່ໃສເນາະ. ບໍ່ ເພິ່ນໃຊ້ ໃຊ້ເທປູນນີ້ແຫຼະ ເຮົາຊິໄປເອົານ້ຳກິນພຸ້ນລະ ເອົາມາລ້າງໝໍ້. ໄດ້ຖອກເອົານ້ຳ ຖອກຄຸອອກ ແລ້ວກະເອົາ ໄດ້ບໍ່? ແມ່ນ ບໍ່ ໄດ້ເລີຍກະໄດ້ໂລດ. ບໍ່ ມັນຂີ້ດິນຊາຍ ກິນບໍ່ໄດ້ ການ້ຳ ເພາະວ່າເຮົາໄດ້ ມັນຄືຂີ້ດິນຊາຍກິນ ແຕ່ວ່າມັນຊິເປັນດິນຊາຍ ມັນຊິຍາກ ເຮົາ ມີແຕ່ດິນຊາຍເລີຍພີ່ນ້ອງໃນລຸ່ມກະ ນ້ຳໃນຫັ້ນນະ ມັນຊິມີໂຂກມີຫຍັງທັນໄດ້ລ້າງ. ເອົານ້ຳກິນລ້າງກະໄດ້. ເອີ ຊື້ມາຫຼາຍຢູ່ ຊື້ມາໄວ້ ຢູ່ນີ້ນະ ນ້ຳກະລາຄາຖືກໆ ພີ່ນ້ອງ ຕຸກລະ 6000 ກີບເນາະ 20 ບາດກະ 100,000 ກີບ ແພງຢູ່ ຢູ່ທາງບ້ານເຮົານະ ເຮົາພີ້ໃກ້ໂຮງງານເນາະ ກະເລີຍວ່າຖືກ ພໍໄດ້ຊື້. ໜຶ້ງເຂົ້າໜຽວພີ່ນ້ອງ ປາຄໍ່ກະໂຕໃຫຍ່ໆເນາະ ຂັງໄວ້ນີ້ ນີ້ປາຄໍ່ໃນຖັງ ຂັງໄວ້ອັນນີ້ແຫຼະ. ເຫັນບໍ່? ເບິ່ງກັນເດີ ເຂົາລີບເອົາກ່ອນ. ມັນຢູ່ໃນຫຼຸມ ໂຕໃຫຍ່ໆເລີຍເດ້. ເປັນໂຕກຳຂັດເດ້ ສອງໂຕພີ່ນ້ອງ ສອງໂຕ ຈັກວ່າຢາກຮອດໂລພຸ້ນຈ້ະ. ແມ່ນ ຂັງໄວ້. ອ່ະ ຂວດ ເຮົາ ເຢັນຍັງບໍ່? ເຂົ້າເຢັນບໍ່ມີ. ບໍ່ມີເຂົ້າເຢັນ. ພໍດີແຫຼະໃສ່ເຂົ້ານະ. ໜຶ້ງເຂົ້າ ໜຶ້ງເຂົ້າໜຽວເນາະມື້ນີ້. ນີ້ ພໍດີແຫຼະ ນັບການີ້ ສຸກຢູ່ດອກ. ກິນນີ້ບໍ່ເບິດເນາະ ສອງຄົນ. ຄ້າງໄວ້ກ່ອນເນາະ. ກະຊິມີສຽງຢາກນອງໆແດ່ພີ່ນ້ອງ ເພາະວ່າທາງນັ້ນເພິ່ນກະເຮັດເຮືອນຄືກັນ ດິນຂ້າງໆ. ມື້ວານນີ້ກະພາກັນເມືອພຸ້ນເບິດມື້ ພາກັນເມືອແປງຮົ້ວແປງເຮືອນຫັ້ນແຫຼະ. ໂຕມັນເພເຮົາກະຫັນໃສ່ໃໝ່ ເພາະວ່າໄດ້ໂອກາດແປງວ່າງແລ້ວກະພາກັນແປງເລີຍ. ບັດມາທາງພີ້ລະແລ້ວແລ້ວພີ່ນ້ອງເອີຍ ເພິ່ນເທພື້ນແລ້ວບາດນີ້ ງາມແລ້ວ. ພຽງຈຶດເລີຍ. ທາງຫຼັງກໍຈັກວ່າເທແລ້ວແລ້ວ ທາງຫຼັງທາງເຮືອນຄົວພຸ້ນ. ແລ້ວແລ້ວ ທາງນີ້ກໍໄດ້. ປ້າ ເພິ່ນເທມື້ດຽວເລີຍ. ງາມແລ້ວບາດນີ້. ເທແລ້ວແລ້ວ ພໍດີ ພໍດີງາມ ບໍ່ໃຫຍ່ບໍ່ນ້ອຍ ເຮືອນກະພໍດີງາມ. ອັນນີ້ຊິເປັນແທ້ງນ້ຳ ແຕ່ທັນໄດ້ຂຸດເນາະ ເພາະວ່າທັນໄດ້ມີເວລາຂຸດ ສັ່ງມາໄວ້ກ່ອນ ຫົກແທ່ງ ເຈັດແທ່ງ ແປດແທ່ງເນາະ ພໍດີເປັນແປດແທ່ງ. ກໍຊິຂຸດທາງຫຼັງພຸ້ນແຫຼະ ຊິເປັນຂ້າງພຸ້ນ ມັນຊິເຫຼືອກວ້າງຢູ່ທາງນັ້ນ ໄປທາງຂ້າງເຮືອນຂ້າງນັ້ນ. ປາດໂທ້ ຫາກະເຫັນເດ້ນີ້ພີ່ນ້ອງ ໝາກກະທັນບ່ອນລຸງເພິ່ນເອົາມາປູກ ມີໝາກຕິດມານຳເນາະ. ມີໝາກນຳ ເປັນໝາກແລ້ວ ເປັນຕົ້ນເພິ່ນຕໍ່ເອົາ. ຍັງແຕ່ຂ້າງທາງຫຼັງເພິ່ນທັນໄດ້ກໍ່ ຍັງໜ້ອຍໜຶ່ງ ຍັງຮ່ອງໜຶ່ງ ຫຼືວ່າເພິ່ນຊິຈົ່ງໄວ້ບ່ອນເຮັດເຮືອນຄົວບໍ່? ມາມື້ນີ້ກໍສຳເລັດໄປຫຼາຍຢ່າງແລ້ວ ມາມື້ນີ້ ກາງເວັນກໍຊ່ວງພັກຫຼັງໆມານີ້ ບໍ່ໄດ້ມີເວລາ ບໍ່ມີໃຜສູ້ເຍອຢູ່ ມີແຕ່ອອກໄປທາງນອກພຸ້ນພີ່ນ້ອງເອີຍ ປ່ຽນກັນ ຜູ້ຢູ່ທາງພຸ້ນມາພີ້ ຜູ້ຢູ່ທາງພີ້ໄປພຸ້ນ. ງາມແລ້ວບາດນີ້ ສຳເລັດໄປຫຼາຍແລ້ວ. ອັນນີ້ຊິເປັນດິນຊາຍເພິ່ນມາສົ່ງວານນີ້ ຕອນແລງໆ ພໍດີບ່າວເກັ່ງມາ ພໍດີເພິ່ນມາສົ່ງດິນຊາຍ ເພິ່ນກະເອົາກັບຫີນໄປເທຫຼາຍແລ້ວ ຫີນກັບຊາຍ ພໍດີລົດຕິດຫຼົ່ມ ກໍເລີຍເທແບບຢາກຕິດກັນແດ່ກັບກອງຫີນ. ມັນຫຼົ່ມຄຸມໄມ້ບ່ອນເຮົາເຄີຍຂຸດຕໍ່ອອກແຕ່ເກົ່າຢູ່ໃນນີ້ ລົດເພິ່ນເຂົ້າມາກໍເລີຍຫຼົ່ມ. ສຳເລັດໄປແລ້ວ 80-90% ແລ້ວພີ່ນ້ອງເອີຍ. ມີແຕ່ຖ້າໂບກບາດນີ້ ໂບກແລ້ວກໍໃສ່ບານ. ສວາຍໆ ນີ້ແຫຼະພີ່ນ້ອງ ມີແຕ່ຊິພາກັນເຮັດກິນລະບາດນີ້. ບໍ່ທັນອອກໄປໃສ ອອກໄປກໍແຕ່ໄປຫາຢູ່ຫາກິນ ໄປຢາມເບັດຢາມຫຍັງ ແລ້ວກໍກັບເຂົ້າມາຄືເກົ່າ ເພາະວ່າມາເຮັດກິນຢູ່ພີ້ກ່ອນ ຈັ່ງອອກໄປໃໝ່ບາດນີ້. ມື້ນີ້ຊ່າງເພິ່ນກໍບໍ່ໄດ້ມາພີ່ນ້ອງ ເລີຍງຽບໆແດ່ ເພາະວ່າເປັນປີໃໝ່ແດ່ ເພິ່ນຊິຢູ່ກິນປີໃໝ່ເພິ່ນວ່າ ສອງສາມມື້ພຸ້ນແຫຼະຈັ່ງມາຕໍ່. ແທ່ງນີ້ ເພິ່ນຊື້ມາຫຼາຍ ຄືຊິແມ່ນເສດຫ້ອງນ້ຳນອກແດ່ ແລ້ວກະທາງໃນແດ່ເນາະ. ເຮືອນກະຊິຢູ່ທາງພີ້ແຫຼະ ຢູ່ຊົນໆແຖວໝູ່ນີ້ແຫຼະເນາະ ກະຊິເໝາະແດ່ ເພາະວ່າເວລາແຂກມາ ເພິ່ນກະໄດ້ເຂົ້າຢູ່ນອກແດ່ ແບບກະບໍ່ໄດ້ເຂົ້າລວງເຮືອນຫັ້ນນະ. ຫ້ອງນ້ຳເພິ່ນໜ້າຊິຢູ່ທາງພີ້ ທາງພຸ້ນເພິ່ນກະເຮັດເຮືອນລຸ່ມ. ເພິ່ນເຮັດອອກມາທາງພີ້ ມັນຍັງກວ້າງຢູ່ເນາະ 2-3 ແມັດ. ທາງນີ້ເພິ່ນກະເຮັດເຮືອນ ເຮືອນຂ້າງໆ ເພິ່ນກຳລັງເລີ່ມກໍ່ຄືກັນ. ໃຜກະເລີ່ມອອກມາຢູ່ນອກແລ້ວພີ່ນ້ອງເອີຍ ເລີ່ມຄົນມາຢູ່ຫຼາຍແລ້ວ. ແນມໄປບາດນີ້ລະໜາຫູໜາຕາເບິດລະ ມີແຕ່ເຮືອນແຕ່ຊານ ທັງໜ້າທັງຫຼັງ. ແຕ່ກີ້ມາລະງຽບສະໝ້ອຍ ບໍ່ມີໃຜມານອນຢູ່ກະໄດ້ ມາເຝົ້າກະໄດ້. ແນມໄປທາງໜ້າກະມີແຕ່ເຮືອນ. ແຫ້ງລະບໍ່ເນາະ? ຈັ່ງຊິພາພີ່ນ້ອງຂຶ້ນໄປເບິ່ງ. ແຫ້ງແລ້ວ ເທແຕ່ເວັນວານນີ້. ມາເບິ່ງຫ້ອງນ້ຳ ເທແລ້ວເບິດແລ້ວ ໃສ່ກະຈົກ ໃສ່ແກ້ວເນາະ. ງາມແລ້ວຕິ ຫ້ອງນ້ຳຢູ່ທາງພຸ້ນ ແຈພຸ້ນ ຫ້ອງກວ້າງເຕີບແທ້ພີ່ນ້ອງເອີຍ ລະດັບ 2 ແມັດ ກວ້າງເຕີບ. ມີຊ່ອງບັນຍາກາດ ຊ່ອງລົມນຳ. ປາດ ຖືວ່າກວ້າງເລີຍພີ່ນ້ອງ ຍາວອີກ ຍາວຢູ່ກະຊິຕົກຢູ່ 3 ແມັດພຸ້ນບໍ່ຈັກ. ຍາວ 3 ແມັດ ກວ້າງ 2 ແມັດ ກະປາດ ສ່ຳຊິຢູ່ ສ່ຳຊິໃຊ້ ກວ້າງແຮງອີ່ຫຼີ. ເພິ່ນເທກະຍັງໃໝ່ໆຢູ່ພີ່ນ້ອງ ແຫ້ງແລ້ວ ແນມເບິ່ງຄືຍັງຊຸ່ມໆຢູ່. ເຫຼືອແຕ່ທາງນີ້ ບໍ່ຮູ້ວ່າເພິ່ນຊິເຮັດແບບໃດ ແບບວ່າເຮັດແບບຕາໜ່າງໃສ່ບໍ່ ຫຼືວ່າກໍ່ ເພິ່ນທັນໄດ້ແກະແບບເທຄານ ຄານເພິ່ນທັນໄດ້ແກະ. ທາງນັ້ນກະຊິໄດ້ຍິນສຽງສະຫວ່ານຈວດຈຽດຈວດຈຽດ ນີ້ເພິ່ນເຮັດເຮືອນ. ປາດໂທ້ ເທແລ້ວແລ້ວ ທາງໃນກະໄດ້. ພາພີ່ນ້ອງມາເບິ່ງຫ້ອງກ່ອນ ເພິ່ນເທແລ້ວແລ້ວ ຍັງແຕ່ສາບ. ກວ້າງແຮງອີ່ຫຼີພີ່ນ້ອງເອີຍ 3 ແມັດປາຍ 3 ແມັດ 5 ຄູນ 3 ແມັດບໍ່ ກວ້າງແຮງສ່ຳຊິຢູ່ເນາະ. ຕຽງເຂົ້າກັນ ປາດ ໄດ້ສອງຕຽງພຸ້ນລະ ກວ້າງອີ່ຫຼີ. ກວ້າງເບິ່ງພຸ້ນ ທາງອອກ ປະຕູກະສູງ 2 ແມັດປາຍພຸ້ນແຫຼະ. ບານປະຕູໃຫຍ່ນີ້ກະຊິເປັນບານແຫ້ງແດ່ແລ້ວ ກະຊິບໍ່ເປັນຫຍັງດອກ ເພິ່ນຖືກໝອກຖືກຫຍັງກະໄດ້ ຖືກນ້ຳ ເວລາເພິ່ນກໍ່ເພິ່ນສາບກະຊິໄຄຢູ່ ມັນກະແຫ້ງຄັກແລ້ວ. ຍັງແຕ່ພວກບານວົງກົບ ພວກບານປ່ອງອ້ຽມ ເພິ່ນກຳລັງຂັດຢູ່ ທີ່ທັນໄດ້ແຫ້ງ ເພິ່ນກຳລັງຕາກໄວ້ຢູ່. ກະຊິແຫ້ງຄັກແລ້ວທາງນີ້ກະໄດ້ ຄັກອີ່ຫຼີພີ່ນ້ອງເອີຍ ງາມ. ກະດີໃຈນຳລຸງເພິ່ນ ທີ່ເພິ່ນໄດ້ເນາະ ເປັນຂອງໂຕເອງ ເກີດມາຊາດໜຶ່ງ ໃຫ້ມີເປັນຂອງໂຕເອງ ຖືວ່າດີສຸດເລີຍພີ່ນ້ອງເອີຍ. ກະດີໃຈນຳເພິ່ນຫຼາຍໆ. ເຮືອນໃຜກະກວ້າງ ກວ້າງຫູກວ້າງຕາແຮງອີ່ຫຼີພີ່ນ້ອງ ຄັກແລ້ວ. ບໍ່ໄດ້ມາຖ່າຍໃຫ້ພີ່ນ້ອງເບິ່ງຫຼາຍ ມີແຕ່ໄປທາງອື່ນ. ດົນໆຈັ່ງຖ່າຍຄລິບໜຶ່ງ ພີ່ນ້ອງ ຢູ່ເຮືອນກະໄດ້ ເພາະວ່າເຮົາອອກໄປນອກພຸ້ນແຫຼະ ແຈ້ງມາກະໄດ້. ຄັກແລ້ວ ສອງຫ້ອງນອນ ແລ້ວກະໜຶ່ງຫ້ອງໂຖງ ໜຶ່ງຫ້ອງຄົວ ໜຶ່ງຫ້ອງນ້ຳ ກວ້າງນະພີ່ນ້ອງ ໄວ້ຮັບແຂກຮັບຄົນກະໄດ້. ພື້ນນີ້ກະເພິ່ນຊິໃຊ້ເຫຼັກຄັກແນ່ເດ້ພີ່ນ້ອງເອີຍ ເຫຼັກເປັນຕາຂ່າຍ ເຫຼັກເປັນຕາໜ່າງ ປູຈົນເບິດເຮືອນເລີຍ. ແຖວພື້ນມັນເຮົາໃຊ້ຢູ່ນີ້ເນາະ ມັນຊິພາພີ່ນ້ອງອອກໄປເບິ່ງ ເຫຼັກຕາຂ່າຍບ່ອນເພິ່ນໃສ່. ນີ້ພີ່ນ້ອງ ເປັນເຫຼັກປະມານນີ້ເນາະ ເຫຼັກເພິ່ນໃສ່ເທພື້ນພີ່ນ້ອງ ຈັ່ງແໜ້ນໜາ ມັນຈັ່ງບໍ່ແຕກບໍ່ຫຍັງເນາະ ພື້ນກໍໄດ້. ມັນກໍຊິເປັນເສດເຫຼືອບ່ອນເພິ່ນໃຊ້ແຫຼະ ອັນນີ້ກໍໄດ້. ໂດຍ ກໍດີໃຈຫຼາຍໆ ພີ່ນ້ອງເອີຍ ທີ່ເພິ່ນໄດ້ ທາງພຸ້ນເພິ່ນກໍພໍດີມາ ລຸງພາມີກັນ ແລ້ວກໍແມ່ເຖົ້າແດ່ ເພິ່ນກໍເຂົ້າໄປສ່ອງໃນເຮືອນພຸ້ນແຫຼະ ແມ່ເຖົ້າກໍໄດ້ ສ່ອງເບິ່ງເຮືອນ ກໍເອື້ອຍແຫຼມກໍມາກັບລູກຊາຍເພິ່ນ. ກໍມີແຕ່ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີທີ່ຊ່ອຍເຂົ້າມາ ເທິງລຸງ ເທິງບ່າວເກັ່ງ ເທິງນ້ອງລາຕີຫັ້ນແຫຼະ ກັບເບິດສູ່ຜູ້ສູ່ຄົນແຫຼະພີ່ນ້ອງເອີຍ. ຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ຝາກຮັບຊົມແດ່ເດີພີ່ນ້ອງ. ສຳລັບຄລິບນີ້ບ່າວເກັ່ງກໍຊິຂໍກ່າວຄຳວ່າສະບາຍດີເດີ.